ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ສະຫຼຸບລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ພະຈິກ 2025 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍມີບາງຕອນໃຫ້ຮູ້ວ່າ ໃນໄລຍະ 5 ປີຜ່ານມາ ສາມາດຜະລິດສະບຽງອາຫານໄດ້ທັງໝົດສະເລ່ຍ 6.75 ລ້ານໂຕນຕໍ່ປີ, ເທົ່າກັບ 96% ຂອງແຜນການ. ໃນນັ້ນ ການຜະລິດເຂົ້າບັນລຸໄດ້ 18.91 ລ້ານໂຕນ, ສະເລ່ຍ 3.77 ລ້ານໂຕນຕໍ່ປີ, ບັນລຸໄດ້ຕາມແຜນການ, ທຽບໃສ່ປີ 2020 ເພີ່ມຂຶ້ນ 8% ຈາກ 3.5 ລ້ານໂຕນ. ສຳລັບພືດສະບຽງອາຫານ ປະຕິບັດໄດ້ສະເລ່ຍ 2.41 ລ້ານໂຕນຕໍ່ປີ, ລື່ນແຜນການ 13%, ເຊິ່ງປະກອບມີສາລີຫວານ 165,389 ໂຕນ, ເຜືອກ ແລະ ມັນ 242,864 ໂຕນ, ພືດຜັກ 1.45 ລ້ານໂຕນ ແລະ ໝາກໄມ້ 451,139 ໂຕນ. ສຳລັບການລ້ຽງສັດ ແລະ ສັດນ້ຳໃນທົ່ວປະເທດ ກໍມີການຂະຫຍາຍຕົວເຊັ່ນກັນ. ໃນນັ້ນ, ການຂະຫຍາຍຕົວຂອງຝູງສັດສະເລ່ຍບັນລຸ 4% ຕໍ່ປີ, ການປະມົງຂະຫຍາຍຕົວ 4.2%, ເຊິ່ງສາມາດບັນລຸໄດ້ຕາມແຜນການທີ່ວາງໄວ້. ສະເພາະໃນໄລຍະ 9 ເດືອນ ປີ 2025 ສາມາດສະໜອງຊີ້ນ, ໄຂ່, ປາ ໄດ້ 570,000 ໂຕນ ຫຼື ເທົ່າກັບ 98.8% ຂອງແຜນການ. ເມື່ອທຽບໃສ່ຄວາມຕ້ອງການບໍລິໂພກພາຍໃນແລ້ວ, ເຫັນວ່າການຜະລິດ ແລະ ການສະໜອງຊີ້ນ, ໄຂ່, ປາ ໃຫ້ແກ່ພົນລະເມືອງລາວ ແມ່ນພຽງພໍ ແລະ ມີຄວາມໝັ້ນຄົງໂດຍພື້ນຖານ. ນອກຈາກນີ້, ຍັງໄດ້ດັດສົມການຜະລິດແນວພັນພືດ ແລະ ສັດ ເພື່ອທົດແທນການນຳເຂົ້າ ແລະ ໄດ້ກຳນົດລາຍການແນວພັນພືດທີ່ຫ້າມນຳເຂົ້າ ແລະ ລາຍການສິນຄ້າກະສິກຳທີ່ມີຄວາມຈຳເປັນຕ້ອງໄດ້ນຳເຂົ້າຈຳນວນໃດໜຶ່ງ ເພື່ອເປັນພື້ນຖານໃນການສົ່ງເສີມການຜະລິດ ແລະ ສະໜອງແນວພັນພືດ, ສັດພາຍໃນປະເທດ, ໄດ້ສົ່ງເສີມການຜະລິດອາຫານສັດຂອງໂຮງງານອາຫານສັດ 11 ແຫ່ງ ໃນຂອບເຂດທົ່ວປະເທດ, ເຊິ່ງມີທ່າອ່ຽງການຜະລິດທີ່ເພີ່ມຂຶ້ນໃນແຕ່ລະປີ ຈາກລະດັບການຕອບສະໜອງຕະຫຼາດພາຍໃນ 68% ໃນປີ 2023 ມາເປັນປະມານ 77% ຂອງຄວາມຕ້ອງການພາຍໃນທັງໝົດໃນປີ 2025. ຄຽງຄູ່ກັນນັ້ນ, ການຜະລິດຝຸ່ນກໍມີທ່າອ່ຽງຂະຫຍາຍຕົວຈາກລະດັບ 974,000 ໂຕນ, ກວມເອົາ 48.7% ຂອງການສະໜອງຕະຫຼາດພາຍໃນໃນປີ 2021 ມາເປັນປະມານ 1 ລ້ານໂຕນໃນປີ 2025, ກວມເອົາ 50%. ການສົ່ງອອກສິນຄ້າກະສິກຳສາມາດຂະຫຍາຍຕົວໃນແຕ່ລະປີ, ເຊິ່ງມູນຄ່າການສົ່ງອອກຜະລິດຕະພັນກະສິກຳບັນລຸໄດ້ທັງໝົດປະມານ 7,890 ລ້ານໂດລາ ຫຼື ສະເລ່ຍເທົ່າກັບ 1,578 ລ້ານໂດລາຕໍ່ປີ, ລື່ນແຜນການ 31.49%. ໃນນັ້ນ, ການສົ່ງອອກພືດ ແລະ ຜະລິດຕະພັນພືດ ບັນລຸ 5,195 ລ້ານໂດລາ ຫຼື 1,039 ລ້ານໂດລາຕໍ່ປີ, ສັດ ແລະ ຜະລິດຕະພັນສັດ 477 ລ້ານໂດລາ ຫຼື 95.4 ລ້ານໂດລາຕໍ່ປີ. ການສົ່ງອອກໄມ້, ຜະລິດຕະພັນໄມ້, ຢາງພາລາ ແລະ ເຄື່ອງປ່າຂອງດົງ ບັນລຸໄດ້ 2,218 ລ້ານໂດລາສະຫະລັດ ຫຼື 443.6 ລ້ານໂດລາຕໍ່ປີ. ພືດສົ່ງອອກທີ່ພົ້ນເດັ່ນແມ່ນຢາງພາລາ, ມັນຕົ້ນ, ກ້ວຍ, ກາເຟ, ສາລີ ແລະ ອື່ນໆ.